ອົງການພຸດທະສາສະໜາສຳພັນລາວແຂວງອັດຕະປື ໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ວັນທີ 24 ເມສາ 2026 ທີ່ຫໍປະຊຸມໃຫຍ່ແຂວງອັດຕະປື, ອົງການພຸດທະສາສະໜາສຳພັນລາວແຂວງອັດຕະປື ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍມີພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານອົງການພຸດທະສາສະໜາສຳພັນສູນກາງ ແລະ ຜູ້ປະຈຳການອົງການພຸດທະສາສະໜາສຳພັນສູນກາງເປັນປະທານ, ມີພະອາຈານໃຫຍ່ ສີສະຫວາດ ເທບວົງສາ ປະທານອົງການພຸດທະສາສະໜາສຳພັນລາວແຂວງອັດຕະປື, ມີທ່ານນາງ ບັນທະໄລ ແກ້ວມະນີວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມດ້ວຍພະເຖລານຸເຖລະ, ຄະນະ ອພສ ຂັ້ນແຂວງ, ເມືອງ ແລະ ພະສົງສາມະເນນເຂົ້າຮ່ວມ. ໃນພິທີ, ພະອາຈານໃຫຍ່ ບຸນສວນ ພັນທະວົງ ໄດ້ເນັ້ນວ່າ ກອງປະຊຸມໃຫຍ່ສະໄໝທີ 9 ເປັນເສັ້ນທາງສຳຄັນທີ່ກຳນົດທິດທາງການເຄື່ອນໄຫວວຽກງານພຸດທະສາສະໜາໃນໄລຍະໃໝ່, ພ້ອມທັງເປັນການເສີມຂະຫຍາຍບົດບາດພະສົງສາມະເນນ ໃນການຮ່ວມສ້າງສາພັດທະນາປະເທດຊາດ, ອະນຸລັກວັດທະນະທຳອັນດີງາມ ແລະ ສ້າງຄວາມສາມັກຄີໃນສັງຄົມ. ພ້ອມນີ້ກໍໄດ້ຊີ້ນຳໃຫ້ຄະນະອົງການພຸດທະສາສະໜາສຳພັນລາວຂັ້ນຕ່າງໆ ນຳເອົາມະຕິດັ່ງກ່າວໄປຜັນຂະຫຍາຍເປັນແຜນການກິດຈະກຳຕົວຈິງ ໃຫ້ສອດຄ່ອງກັບສະພາບແຕ່ລະທ້ອງຖິ່ນ, ໂດຍສະເພາະແຜນ 5 ປີ 2026 ຫາ 2030 ໃຫ້ເກີດຜົນເປັນຮູບປະທຳ. ອີກດ້ານໜຶ່ງ, ພະອາຈານໃຫຍ່ ບຸນປອນ ສອນສັກສິດ ຮອງຫົວໜ້າກຳມາທິການປົກຄອງອົງການພຸດທະສາສະໜາສຳພັນລາວສູນກາງ ໄດ້ເນັ້ນໜັກໃຫ້ອົງການພຸດທະສາສະໜາສຳພັນລາວແຂວງອັດຕະປື ສືບຕໍ່ພັດທະນາວຽກງານສົງ ໂດຍຍົກສູງການສຶກສາພະປະລິຍັດຕິທຳ, ຈັດຝຶກອົບຮົມສິນລະທຳກຳມະຖານຢ່າງສະໝ່ຳສະເໝີ, ພ້ອມທັງຮັກສາພະທຳມະ ແລະ ວິໄນຂອງສົງໃຫ້ເຂັ້ມງວດ. ນອກນັ້ນຍັງໄດ້ຊີ້ໃຫ້ເຫັນວ່າ ການແຜ່ຂະຫຍາຍຂໍ້ມູນອອນລາຍ, ອິດທິພົນວັດທະນະທຳຈາກພາຍນອກ ກຳລັງສົ່ງຜົນກະທົບຕໍ່ຄ່ານິຍົມ ແລະ ພຶດຕິກຳຂອງຄົນຮຸ່ນໃໝ່. ດັ່ງນັ້ນ, ຈຳເປັນຕ້ອງມີການປະສານງານຢ່າງໃກ້ຊິດລະຫວ່າງພາກສ່ວນ ເພື່ອຮ່ວມກັນອະນຸລັກ ແລະ ສືບສານຮີດຄອງປະເພນີລາວໃຫ້ຍືນຍົງ.